ເມືອງຈຳພອນມີຄວາມພ້ອມແລ້ວໃນການເປີດສົກຮຽນໃໝ່ ສົກຮຽນ 2025 ຫາ 2026 ທ່າມກາງບັນຍາກາດທີ່ບັນດາໂຮງຮຽນໃນຂອບເຂດທົ່ວເມືອງ, ທົ່ວແຂວງ ແລະ ທົ່ວປະເທດ ພວມຂຸ້ນຂ້ຽວໃສ່ການໄຂສົກຮຽນໃໝ່ ສົກຮຽນ 2025 ຫາ 2026 ນີ້, ໂດຍສະເພາະບັນດາໂຮງຮຽນໃນທົ່ວເມືອງຈຳພອນ ກໍໄດ້ກະກຽມຄວາມພ້ອມໃນການເປີດສົກຮຽນໃໝ່. ທ່ານ ສີປະເສີດ ໄຊຍະລິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈຳພອນ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວປະຈຳແຂວງສະຫວັນນະເຂດ ໃນຄັ້ງວັນທີ 25 ສິງຫາ 2025 ນີ້ວ່າ, ມາຮອດປັດຈຸບັນ ທາງເມືອງຈຳພອນແມ່ນໄດ້ມີການກະກຽມຄວາມພ້ອມຮອບດ້ານ ໃຫ້ແກ່ການໄຂສົກຮຽນໃໝ່, ເຊິ່ງທົ່ວເມືອງມີໂຮງຮຽນປະຖົມ 119 ແຫ່ງ, ປະຖົມສົມບູນ 103 ແຫ່ງ, ໂຮງຮຽນມັດທະຍົມຕົ້ນ 16 ແຫ່ງ, ສົງໜຶ່ງແຫ່ງ, ໂຮງຮຽນມັດທະຍົມສົມບູນເກົ້າແຫ່ງ ແລະ ໂຮງຮຽນ ມ.ປາຍໜຶ່ງແຫ່ງ, ເຊິ່ງເມືອງຈຳພອນເປັນເມືອງທີ່ໃຫຍ່. ກ່ອນໄຂສົກຮຽນ, ທາງຫ້ອງການສຶກສາທິການ ແລະ ກິລາເມືອງໄດ້ອອກແຈ້ງການແນະນຳກ່ຽວກັບການກະກຽມຄວາມພ້ອມດ້ານອາຄານສະຖານທີ່, ໄດ້ຈັດຫ້ອງຮຽນ, ອະນາໄມອາຄານສະຖານທີ່, ກະກຽມເຄື່ອງໃຊ້ຢູ່ຫ້ອງການຄູ ແລະ ຫ້ອງຮຽນ ເພື່ອສະດວກໃນການຮຽນການສອນ. ດ້ານວຽກງານວິຊາການໄດ້ເປີດກອງປະຊຸມສະພາຄູ ເພື່ອເປັນການທົບທວນຄືນບັນຫາຕ່າງໆ, ໂດຍສະເພາະວຽກງານແນວຄິດຂອງພະນັກງານຄູ, ເຊິ່ງໄດ້ນຳເອົາແນວທາງນະໂຍບາຍຕ່າງໆຂອງພັກລັດມາເຜີຍແຜ່ ເຊັ່ນ ດຳລັດວ່າດ້ວຍລັດຖະກອນຄູ, ກົດລະບຽບການຄຸ້ມຄອງຄູ ແລະ ນັກຮຽນ, ຈັນຍາບັນຂອງຄູ ໃຫ້ຄູພາຍໃນໂຮງຮຽນໄດ້ຮັບຮູ້ຢ່າງທົ່ວເຖິງ ແລະ ປະຖົມນິເທດການຮຽນການສອນ ເພື່ອເປັນເອກະພາບໃນການຜະລິດ, ການສ້າງແຜນການສອນ. ວຽກງານການສຶກສາໃນໄລຍະຜ່ານມາ ແມ່ນຍັງມີຂໍ້ຄົງຄ້າງພໍສົມຄວນ, ໂດຍສະເພາະແມ່ນບັນຫາການປະລະການຮຽນຂອງນັກຮຽນ ແມ່ນຍັງສູງໃນຊັ້ນປະຖົມ ແລະ ມັດທະຍົມ, ຖ້າທຽບໃສ່ສົກຜ່ານມາ, ອັດຕາເຂົ້າຮຽນແມ່ນຫຼຸດລົງຫຼາຍ, ບໍ່ບັນລຸຕາມຄາດໝາຍຂອງສະພາ ແລະ ກະຊວງສຶກສາທິການ ແລະ ກິລາກຳນົດໃຫ້. ດັ່ງນັ້ນ, ທ່ານ ສີປະເສີດ ໄຊຍະລິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈຳພອນ ຈຶ່ງໄດ້ຖືໂອກາດນີ້ຮຽກຮ້ອງມາຍັງຜູ້ປົກຄອງ, ພໍ່ແມ່ນັກຮຽນ ຈົ່ງນຳເອົາບຸດຫຼານຂອງຕົນມາເຂົ້າໂຮງຮຽນໃຫ້ຫຼາຍຂຶ້ນ. ສ່ວນໂຕຂອງນັກຮຽນເອງກໍຈົ່ງໄດ້ພ້ອມກັນເອົາໃຈໃສ່ຕື່ມຕໍ່ວຽກງານການສຶກສາ, ເພາະການສຶກສາເປັນສິ່ງສຳຄັນ ແລະ ຈຳເປັນສຳລັບການດຳລົງຊີວິດຂອງຄົນເຮົາ. ການສຶກສາຈະເປັນທຶນ, ເປັນຊັບສິນ ທີ່ເຮັດໃຫ້ຄົນເຮົາກິນບໍ່ໝົດຈັກເທື່ອ, ແຕກຕ່າງຈາກຊັບສິນທີ່ເປັນວັດຖຸທີ່ໃຊ້ແລ້ວໝົດໄປ. ການກະກຽມການໄຂສົກຮຽນໃໝ່ 25-26 ນີ້ເນາະ, ພວກເຮົາກໍໄດ້ປະຕິບັດຕາມຄຳແນະນຳຈາກຫົວໜ້າພະແນກສຶກສາທິການ ແລະ ກິລາແຂວງເນາະ ແລະ ກະອີງໃສ່ຕາມແຜນຂອງຫ້ອງການສຶກສາທິການ ແລະ ກິລາເມືອງ. ຄືວ່າໄລຍະນີ້ແມ່ນພວກເຮົາກໍມີຄວາມພ້ອມສູງສົມຄວນເນາະ, ຖືວ່າກ່ອນການຈະເປີດ ພວກເຮົາກໍຖືວ່າໄດ້ລວມຜູ້ບໍລິຫານການສຶກສາຢູ່ໃນຂັ້ນເມືອງເນາະ, ຖືວ່າປະຖົມນະມີຢູ່ 119 ແຫ່ງ ແລະ ມູນ 16 ແຫ່ງ, ປະຖົມສົມບູນນະຖືວ່າມີຢູ່ 103 ແຫ່ງເນາະ, ແລະກະໂຮງຮຽນ ມຕ ນີ້ມີຢູ່ 16 ແຫ່ງ, ສົງໜຶ່ງແຫ່ງ, ມສ ນີ້ມີເກົ້າ ແລະ ມ.ປາຍມີແຫ່ງໜຶ່ງເນາະ. ຖືວ່າຢູ່ໃນເມືອງຂອງພວກເຮົາເປັນເມືອງທີ່ວ່າໃຫຍ່. ຄັນຊັ້ນແລ້ວ ກ່ອນໄຂສົກຮຽນ ພວກເຮົາກໍໄດ້ເຮັດແຈ້ງການຈາກຫົວໜ້າສຶກສາເມືອງເນາະ, ແນະນຳກ່ຽວກັບການກະກຽມຄວາມພ້ອມ, ໂດຍສະເພາະກໍແມ່ນວຽກອະນາໄມສະຖານທີ່, ກະກຽມຄວາມພ້ອມກ່ຽວກັບເດີ່ນໂຮງຮຽນເນາະ, ອາຄານຮຽນ, ໂຕະຕັ່ງກະດານດຳ, ຖືວ່າມາລວມໃນມື້ທິດແລ້ວນີ້ ກໍຖືວ່າທາງຜູ້ບໍລິຫານພວກເຮົາກໍຖືວ່າມີຄວາມພ້ອມເນາະ. ຍັງຖ້າແຕ່ໄລຍະນີ້ກໍຖືວ່າຮັບນັກຮຽນຈະເຂົ້າໃນສົກຮຽນນີ້ເນາະ. ຄັນຊັ້ນແລ້ວຖືວ່າປະມານວ່າ 90 ປາຍເປີເຊັນແລ້ວຄວາມພ້ອມເນາະ, ຖືວ່າການກະກຽມໄຂສົກຮຽນໃນສົກນີ້ເນາະ. ສາມາດຄາດເດົາໄດ້ບໍ່ວ່າທົ່ວເມືອງນີ້ມີນັກຮຽນຫຼາຍປານໃດ ສຳລັບສົກຮຽນທີ່ມານີ້? ສຳລັບທົ່ວເມືອງເນາະ ຄາດວ່າຢູ່ໃນນີ້ເນາະ, ສະນັ້ນຢູ່ໃນຊັ້ນອະນຸບານນີ້ປະມານ 2,000 ປາຍກວ່າຄົນນີ້ແຫຼະເນາະ, ແລະ ສ່ວນປະຖົມນີ້ກໍປະມານ 8,000 ປາຍເນາະ, ສ່ວນມັດທະຍົມຕົ້ນນີ້ກໍ 4,000 ປາຍຄົນນີ້ແຫຼະ ຄາດຄະເນວ່າຕາມແຜນພວກເຮົາທີ່ວ່າໄດ້ເຮັດໄວ້ຫັ້ນເນາະ, ຄາດຫວັງໄວ້ເນາະ. ເລື່ອງວຽກງານການສຶກສາໃນສົກຜ່ານມານີ້ ເປັນໃດ ສະພາບການປະລະການຮຽນນີ້ເພີ່ມຂຶ້ນ ຫຼືວ່າຫຼຸດລົງທຽບໃສ່ໄລຍະກ່ອນໆ? ການສຶກສາຖືວ່າມາເບິ່ງໄລຍະນີ້ກໍຖືວ່າມາເບິ່ງສະພາບເນາະ, ຖືວ່າຢູ່ໃນເມືອງຂອງພວກເຮົານີ້ກໍເຫັນວ່າ ຄິດວ່າຫຼຸດລົງເນາະ, ເພາະວ່າໂດຍສະເພາະເຮົາມາເບິ່ງ ການປະລະການຮຽນຂອງນັກຮຽນນີ້ຖືວ່າຍັງສູງຢູ່ເນາະ, ໃນຊັ້ນປະຖົມກໍຖືວ່າ 5.2% ເນາະ ແລ້ວກໍມັດທະຍົມນີ້ 22 ຈຸດປາຍເປີເຊັນ ຖືວ່າຍັງສູງເນາະ ເບິ່ງອັດຕາປະລະຖ້າທຽບໃສ່ກັບສົກຮຽນຜ່ານມາ ແລ້ວກໍອັດຕາເຂົ້າຮຽນນີ້ກໍຖືວ່າພວກເຮົາກໍບໍ່ບັນລຸ ຖືວ່າຕາມຄາດໝາຍຂອງສະພາ ແລ້ວກໍຂອງກະຊວງເພິ່ນໄດ້ກຳນົດໃຫ້ນັ້ນເນາະ ຢູ່ໃນສະເພາະເມືອງຂອງພວກເຮົາເນາະ. ເພື່ອແກ້ໄຂບັນຫາຂໍ້ຄົງຄ້າງຕ່າງໆທີ່ທ່ານກ່າວມານີ້ ທ່ານມີແຜນທີ່ຈະພັດທະນາແນວໃດວຽກງານການສຶກສາໃນສົກຊິມາເຈົ້າ? ເຈົ້າ, ກໍຕາມຂໍ້ຄົງຄ້າງບັນຫາທີ່ວ່າ ສິ່ງທີ່ວ່າພວກເຮົາໄດ້ພົບພໍ້ ກໍຖືວ່າພວກເຮົາກໍໄດ້ມີບົດຮຽນເນາະ ແລະ ກໍໄດ້ມີການຖອດຖອນບົດຮຽນເນາະ ກໍຖືວ່າໂດຍອີງໃສ່ປະຕິບັດຂອງຄຳສັ່ງ ຫຼືວ່າຂໍ້ຕົກລົງຂອງທ່ານເຈົ້າແຂວງ 535 ນັ້ນເນາະ ຖືວ່າໄດ້ສົມທົບກັບສັງຄົມໃຫ້ມີສ່ວນຮ່ວມ ແລະກະຄະນະພັດທະນາການສຶກສາຂັ້ນບ້ານເນາະ ຖືວ່າໄດ້ລົງເຜີຍແຜ່ເອກະສານ 535 ຂອງທ່ານເຈົ້າແຂວງນັ້ນເນາະ ໃຫ້ບັນດາແຕ່ລະຂະແໜງການຢູ່ໃນເມືອງຂອງພວກເຮົານີ້ ຖືວ່າໃຫ້ຊ່ວຍກ່ຽວກັບວຽກງານການສຶກສາຂອງພວກເຮົານີ້ເນາະ ແລະກະພໍ່ແມ່ຜູ້ປົກຄອງ ກະໃຫ້ໄດ້ປຸກລະດົມໃຫ້ລູກຫຼານເນາະ ໂດຍສະເພາະກະເລັ່ງໃສ່ຄະນະພັດທະນາການສຶກສາຂັ້ນບ້ານ ເປັນຜູ້ໂຄສະນາເຜີຍແຜ່ເນາະ ຊ່ວຍນຳເອົາລູກເອົາຫຼານນີ້ເຂົ້າມາໃຫ້ໄດ້ຮຽນຢູ່ໃນເດັກທີ່ວ່າໃນເກນອາຍຸນີ້ເນາະ ຖືວ່າເພິ່ນຊ່ວຍພວກເຮົາໃນສົກນີ້ ກະຖືວ່າພວກເຮົາກະໄດ້ມີການວາງແຜນລົງເຄື່ອນໄຫວໂຄສະນາເຜີຍແຜ່ເນາະ ແລ້ວກະອອກແຈ້ງການໃຫ້ນາຍບ້ານເພິ່ນຊ່ວຍເນາະ. ໂຕນີ້ກະຖືວ່າເປັນແຜນຂອງພວກເຮົາທີ່ວ່າຢາກໃຫ້ບັນລຸ ໂດຍສະເພາະອັດຕາເຂົ້າຮຽນໃໝ່ນີ້ແຫຼະເນາະ. ເຈົ້າ. ເຈົ້າ, ໃນນາມຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈຳພອນນີ້ ທ່ານມີຫຍັງທີ່ຢາກຈະຮຽກຮ້ອງເຊີນຊວນໃຫ້ນັກຮຽນ ຫຼືວ່າພໍ່ແມ່ຜູ້ປົກຄອງນັກຮຽນ ໃຫ້ນຳເອົາບຸດຫຼານຂອງຕົນມາເຂົ້າໂຮງຮຽນໃນສົກນີ້ເຈົ້າ? ເຈົ້າ, ຂ້າພະເຈົ້າກະຢາກຮຽກຮ້ອງໃຫ້ບັນດາພໍ່ແມ່ນັກຮຽນນີ້ເນາະ ແນວໃດກະໃຫ້ສົ່ງລູກສົ່ງຫຼານໃຫ້ມາໄດ້ເຂົ້າໂຮງຮຽນເບິດທຸກໆຄົນ ເພາະວ່າເມືອງຂອງພວກເຮົານີ້ປະກາດຈົບປະຖົມບຳລຸງ ມັດທະຍົມຕົ້ນບຳລຸງ ຖືວ່າແລ້ວແລ້ວເນາະ ຢູ່ໃນສົກ 2016 ນັ້ນ. ແຕ່ຊັ້ນແລ້ວມາໃນນີ້ກະຖືວ່າບໍ່ຢາກໃຫ້ມີເດັກຄ້າງບ້ານເນາະ ແລະກະໃຫ້ເຂົາເຈົ້າມາຮຽນໃຫ້ມັນຈົບຢູ່ໃນພາກບັງຄັບນີ້ເນາະ. ສະນັ້ນແຫຼະ ຢາກຮຽກຮ້ອງໃຫ້ບັນດາສັງຄົມເນາະ ຊ່ວຍລະດົມລູກຫຼານພວກເຮົານີ້ໃຫ້ມາຮຽນຊ່ວຍພວກເຮົາ ເພື່ອຢາກໃຫ້ມັນບັນລຸຄາດໝາຍທີ່ສະພາ ແລະ ກະຊວງໄດ້ວາງໄວ້ຫັ້ນ ຢູ່ໃນ 16 ຕົວຊີ້ວັດນັ້ນເນາະ.